ວ່າເຮັດຫຍັງເພິ່ນ. ນ້ອງກໍມີໄດ້ພະຍາຍາມບອກວ່າຄັນຢ່າກັນໄປແລ້ວກໍຢ່າເທົ່ານັ້ນແຫຼະ. ອໍ ມາສອບມາຫຍັງນຳກັນນະ. ເພິ່ນຍັງຢາກແຊັດມາຫານ້ອງໄລອ້າຍເຈົ້າຢູ່. ໂດຍ. ໂອ້ ມັນກໍບໍ່ໄດ້ແລ້ວ ຢ້ານທາງນີ້ກໍຊິແຕກແຍກແລ້ວເນາະ. ໂດຍ ແຕ່ກ່ອນນະກໍເພິ່ນໂທມາແລ້ວ ອ້າຍເພິ່ນກໍບໍ່ໄດ້ຮັບ ເພິ່ນກໍມີແຕ່ວາງໄປຊະ. ເພິ່ນກໍມີແຕ່ປ່ຽນເຟສ ເພິ່ນກໍບໍ່ໄດ້ໃຊ້. ທັງທີ່ເລີກກັນໄປກັບຕົວເອງເນາະ. ໂດຍ. ເປັນຜູ້ຈະໄປແລ້ວພັດຊິມາ ມັນກໍບໍ່ໄດ້ແລ້ວແບບນັ້ນ. ມັນປາທູເກັດແຂງນາງ ມັນປາດຍາກ. ບໍ່ໄດ້ດອກ ຊື້ເອງດອກ ຕຳມາຈ້າ. ຢາກຊ່ອຍເດ້ຊັ້ນນະ. ແລ້ວຄູ່ມື້ນີ້ເດ້ ເພິ່ນຢ່າແລ້ວບໍ່ ໂທມາ? ເພິ່ນກໍຢ່າແຫຼະ ເພາະວ່າທາງອ້າຍເພິ່ນບໍ່ສໍເດ້. ແຕ່ເພິ່ນໂທມາແລ້ວ ອ້າຍເພິ່ນກໍມີແຕ່ວາງ ເພິ່ນກໍປ່ຽນເຟສຕະຫຼອດ. ຖ້າແບບວ່າຈັກເພິ່ນຊິຄິດຫຍັງບໍ່ຈັກ ຖ້າວ່າເພິ່ນຮູ້ວ່າມີເຟສ ແບບເພິ່ນຮູ້ທາງເຟສອ້າຍ ເພິ່ນກໍໂທມາຕະຫຼອດ. ເພິ່ນກໍຄືວ່າອັນ ມີຜົວໃໝ່ແລ້ວ. ໂດຍ ເພິ່ນກໍມີໃໝ່ແລ້ວ. ແລ້ວຊິມາເຮັດໃຫ້ມັນຍາກກັນຫຍັງເນາະ ໜ້ອຍເຂົ້າໃຈຜິດກັນ ພໍດີຊິເປັນເລື່ອງວຸ່ນວາຍເນາະ. ຖ້າວ່ານ້ອງຈຳໄດ້ ແຕ່ເພິ່ນປະກັບຜູ້ນີ້ເປັນຜູ້ທີສາມແລ້ວ ຜູ້ເພິ່ນເອົາ. ແຕ່ຂ້າປະກັບຜູ້ນີ້ເດ້. ໂດຍ ແຕ່ກ່ອນເພິ່ນກໍຢູ່ໃນໂຄກແລ້ງແຫຼະ ເພິ່ນກໍປ່ຽນແລ້ວກໍຜູ້ທີສາມ ຜູ້ເພິ່ນຢູ່ນຳເພິ່ນ. ໄປເລື້ອຍ ໆ. ໂດຍ ເພາະວ່າເພິ່ນກໍຍັງຕິດຕໍ່ກັບນ້ອງຢູ່ນະ. ລາງເທື່ອເພິ່ນກໍຕິດຕໍ່ມາຖາມເບິ່ງນ້ອງເລື່ອງຫຍັງ ເພິ່ນແບບ ລາງເທື່ອເພິ່ນກໍບໍ່ຄ່ອຍຕິດຕໍ່ມາດອກ ຖ້າວ່າເພິ່ນບໍ່ລີລໍ. ໂອ້ຍ ພີ່ນ້ອງ ກາບທັກທາຍສະບາຍດີເດີເນາະ. ເປີດພາບຂຶ້ນກໍຕອນທ່ຽງພີ່ນ້ອງເອີຍ ບ່າວວັດກໍໄດ້ຂຶ້ນຈາກກ່ຽວເຂົ້າ ກໍເລີຍມາຫານ້ອງຕຸກ ແລ້ວກະນ້ອງໄຊ ຜົວກັບເມຍພີ່ນ້ອງເອີຍ ທີ່ວ່າເຮົາໄດ້ສັນຍາກັບເພິ່ນເມື່ອວານນີ້ວ່າຊິຊື້ປາທູມາໃຫ້ເພິ່ນພີ່ນ້ອງເອີຍ. ເຮົາກະຊື້ມາໃຫ້ເພິ່ນ ເພິ່ນວ່າຢາກແກງປາທູ ເພິ່ນວ່າເອົາມາໃຫ້ນ້ອງເພິ່ນ ເພິ່ນຊິເຮັດແນວໃດກິນກະແລ້ວແຕ່ເພິ່ນພີ່ນ້ອງເອີຍ. ແຕ່ວ່າເຮົາກະເອົາມາແລ້ວ ເຮົາຂຶ້ນຈາກກ່ຽວເຂົ້າກໍເລີຍມາຫາເພິ່ນ ມາກໍພໍດີວ່າເຫັນທາງບ່າວຈິດ ແລ້ວກະບ່າວຫວຽດ ບ່າວຄຳເພິ່ນມາແລ້ວພີ່ນ້ອງເອີຍ. ເພິ່ນຢູ່ຮົ່ມພຸ້ນທາງຫຼັງ ແຕ່ວ່າເຮົາກໍເລີຍຖ່າຍຄລິບອີກ ອັບເດດອາການ ຫຼືວ່າຊີວິດນ້ອງໃຫ້ FC ເບິ່ງພີ່ນ້ອງເອີຍ. ບ່າວວັດກະໄປໃສມາໃສກະຄ່ອນຂ້າງຈະລຳບາກ ມື້ນີ້ເຫງົາ ພໍ່ບໍ່ຢູ່ດີພີ່ນ້ອງເອີຍ ພໍ່ບໍ່ຫັນ ເວົ້າງ່າຍໆຊະ. ຈັ່ງໃດກໍຂໍກຳລັງໃຈຈາກ FC ແດ່ເດີພີ່ນ້ອງເດີເນາະ ຝາກກົດໄລກົດແຊເບິ່ງຄລິບເບິ່ງໂຄສະນາໃຫ້ແດ່ພີ່ນ້ອງ ພໍໄດ້ມີກຳລັງໃຈເຮັດຄລິບຕໍ່ໄປ. ພໍ່ກໍວ່າສັ່ງລູກເນາະ ໃຫ້ເລັ່ງກ່ຽວເຂົ້າໃຫ້ມັນແລ້ວເດີລູກ ເພິ່ນວ່າ ຢ້ານພໍ່ຢູ່ບໍ່ແລ້ວກ່ຽວເຂົ້າ ລາວເວົ້າຈົນນ້ຳຕາຕົກພີ່ນ້ອງເອີຍ. ບໍ່ເປັນຫຍັງ ສູ້ຊີວິດຄົນມີເຈັບມີປ່ວຍມີແຂງແຮງພີ່ນ້ອງເອີຍ. ເອົາຫຼາຍຢ່າຫ່າງມັນຊິເຫງົາ. ເອົາເດ້ຊະ ລົດເຮົາກໍຈອດນີ້ເລີຍ. ໂຕ ຈັກນ້ອງໆເພິ່ນເຮັດຫຍັງຢູ່ໄດ໋ນີ້. ໃສນໍ ເດ້ ສະບາຍດີເດີ. ອ້າວ ກິນນ້ຳເຢັນກ່ອນນ້ອງລະ ຄືວ່າປວດຢາກນ້ຳສົ້ມເມື່ອວານນີ້. ອ້າວ ໂຕ ນີ້ເດ້ ຊື້ໂລໜຶ່ງ ອ້າຍແວ່ຊື້ຢູ່ເດ້. ຄືວ່າຢາກປາທູ ແມ່ນ ກິນໄດ້ຢູ່ບໍ່? ກິນໄດ້ຢູ່. ຮະ ຊິເຮັດແນວໃດກິນນີ້? ຊິແກງແລ້ວກໍຊິຕາກແຫ້ງໄວ້ແດ່. ໂອ້ ເຈົ້າເຮັດແຫ້ງກໍເປັນບໍ່? ໂດຍ. ເພາະວ່າຖ້າເພິ່ນກິນ ເພິ່ນຊິກິນໄດ້ຫຼາຍກວ່າແມ່. ຮະ? ເພາະວ່າເພິ່ນເຄີຍກິນແບບ ລາງເທື່ອເພິ່ນກິນໄດ້ເມັດໜ້ອຍ ເພິ່ນກໍຢ້ານມັນຈະຄາວເພິ່ນ. ອັນນີ້ໄດ໋. ໂດຍ ແບບລາງເທື່ອເພິ່ນກໍຄິດຢາກມັນໃຫ້ກິນ ເພິ່ນກິນບໍ່ໄດ້ອັນນີ້ນະບ່າວ. ເຮົາຕ້ອງອັນເຮັດແຫ້ງໄວ້ນຳເນາະ. ໂດຍ ຊຸດກ່ອນນະກໍແບບເພິ່ນບອກນ້ອງ ກໍນ້ອງເຮັດແຫ້ງໄວ້ແບບປີ້ງ ເພິ່ນກິນແລ້ວເພິ່ນກິນສາມຄຳ ເພິ່ນວ່າຄາວ ເພິ່ນກໍຢ້ານ. ໂອ້. ເອົາໃສ່ຫົວຜັກກະທຽມຫຼາຍໆ. ເຈົ້າຊິເຮັດແຫ້ງໄດ໋. ໂດຍ. ອໍ ເປັນໄດ໋ ຊັ້ນບໍ່ໄດ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແກງໜໍ່ໄມ້. ແກງໜໍ່ໄມ້. ກິນ ງໜໍ່ໄມ້. ໂດຍ. ໃຜເປັນຜູ້ແກງຫັ້ນນະ ຜົວຫຼືເມຍ? ນ້ອງເພິ່ນແຫຼະແກງ. ສະແດງວ່າເກັ່ງນະ ແກງໜໍ່ໄມ້ກໍເປັນ ຂ້ອຍຍັງບໍ່ໄດ້ເປັນເດ້ນີ້ ແກງໜໍ່ໄມ້ນະ. ໂອ້ ເກັ່ງວ່າ ກິນນະແມ່ນ້ຳນະ ມັນອັນນັ້ນນະ ໃຫ້ມັນມີແຮງນຳ. ເດ້ ມາກັບພວກເຂົາ ເຂົາ ເປັນຫຼາຍໆຄົນແລ້ວບໍ່ມາຫຼິ້ນນຳນະ? ໂດຍ ກໍມາຫຼາຍຢູ່. ໂອ້ ເພິ່ນເຂົາມາຫຼິ້ນນຳຫຼາຍ. ຈື່ຊື່ເພິ່ນໄດ້ບໍ່ ແຕ່ລະຄົນ? ມີບ່າວຫວຽດ ແລ້ວກໍບ່າວຄຳ ແລ້ວກໍບ່າວຈິດ ບ່າວຄຳບໍ່ ຕົວຜົມຍາວ ຜົມຈິດຂ້າງຫຼັງນະບໍ່? ແມ່ນ. ແມ່ນ ນ້ອງຊາຍບ່າວຈິດນະ. ເພາະວ່ານ້ອງບໍ່ຈື່ເພິ່ນຜູ້ໜຶ່ງນະ ເພິ່ນບໍ່ໄດ້ມາແຕ່ດົນແລ້ວ ແຕ່ກ່ອນເຄີຍເຫັນເພິ່ນຢູ່ ນ້ອງບໍ່ຈື່ບ່າວຫວຽດ. ໂອ້ ຊິມາຊ້ຳຂ້ອຍອີກແລ້ວໝານະ ຕອນນັ້ນຄົບຂ້ອຍ ຂ້ອຍເສຍລ້ານຫ້າຫັ້ນ. ໂອ້ ຊ່າງເປັນອີ່ຫຼີເນາະ. ອັນນີ້ບໍ່ວາງຕຽມຊິຢູ່ນະ ມຸງແບບນີ້ບໍ່? ໂດຍ. ໂດຍ. ມີແຕ່ວ່າຖ້າວ່ານ້ອງໄດ້ເຮັດງານເຮັດຫຍັງ ຖ້າວ່າມີທຶນມີຫຍັງ ກໍນ້ອງຊິໄດ້ຊື້ສັງກະສີມາໄວ້ຊະກ່ອນ. ແຕ່ວ່າໄມ້ ແຕ່ວ່າທາງອ້າຍເພິ່ນວ່າເພິ່ນຫຍັງກໍຈັ່ງຊິໄດ້ຢືມຈັກໃຫ້ເພິ່ນໄປຕັດໃຫ້ຊະກ່ອນ. ໂອ້ ເສົານະບໍ່? ໂດຍ. ເພາະວ່າຫວ່າງວານນີ້ວ່າຊິໃຫ້ໄປຕັດ ແລ້ວເພິ່ນວ່າເພິ່ນໄປວຽກ ເພິ່ນໄປນອນເຮັດວຽກ ເພິ່ນຍັງບໍ່ມາຢູ່. ໂອ້ຍ ຍາກເນາະ. ແມ່ນ. ຍາກນຳ ແບບວ່າພໍ່ນ້ອງຕຸກກໍໄດ້ຂ່າວແລ້ວ ພັດແຮງບໍ່ຕິດຕໍ່ມາຊ້ຳເນາະ. ໂດຍ. ໂດຍ. ແທນທີ່ຊິຖາມຂ່າວລູກເປັນຈັ່ງໃດ ຈັ່ງຊັ້ນຈັ່ງຊີ້. ໂດຍ. ເປັນໃດລູກ ຈະມາໄດ້ທຳທ້ອງແຮງບໍ່? ວານນີ້ຄືວ່າຍື້ຫຍາກຍື້ຫຍາກຢູ່. ຮະ? ກໍບໍ່ເຈັບປານໃດມື້ນີ້. ມື້ນີ້ເພິ່ນກໍຍັງບໍ່ຄ່ອຍເຫັນອາການປານໃດນະ. ມັນເຈັບ ເພິ່ນຊິແບບ ເຈັບປະມານ 1 ໂມງ 2 ໂມງ. 1 ໂມງກາງຄືນເພິ່ນມັກຊິເຈັບແບບມາເປັນໄລຍະໆ ນີ້ນະ. ໂອ້ ແລ້ວມື້ຄືນນີ້ເພິ່ນກໍເຈັບຕອນ 1 ໂມງ ໃກ້ຊິຮອດ 2 ໂມງ ໃຫ້ເພິ່ນປຸກນ້ອງ ນ້ອງກໍມາເບິ່ງແລ້ວເພິ່ນໄຄແດ່ ເພິ່ນກໍຫຼັບ. ລຸ້ນກ່ອນເດິກ ມື້ຄືນນີ້ຊິໄດ້ນອນກັນນະ. ເພາະວ່າເຈັບນີ້ເພິ່ນ. ອໍ ບໍ່ແດດ ແດດມາແລ້ວພຸ້ນ ບໍ່ຕົກດອກ. ຄັນມີຕູ້ເຢັນນີ້ຊິສຳບາຍຢູ່ນີ້ເນາະ. ໂດຍ. ອັນນີ້ບໍ່ມີຕູ້ເຢັນ ມີແຕ່ເຮັດຕາກແຫ້ງໄວ້ ມີແຕ່ແຊ່ນ້ຳມັນເປື່ອຍແລ້ວ ແລ່ເປັນບໍ່? ໂດຍ. ແມ່ນ ຊິແລ່ເອງ. ການແລ່ປາທູນີ້ຕ້ອງແລ່ທາງຫຼັງເດ້. ໂດຍ. ເກັ່ງແລ້ວ ສະແລ່ປາທູກໍເປັນເນາະ. ເພາະເພິ່ນກໍເຄີຍເຮັດຢູ່ ຕອນນ້ອງໄປເຮັດວຽກ ເພິ່ນກໍໄປຢູ່ນຳຍ່ານຳຫຍັງ ຍ່າເພິ່ນກໍພາເຮັດ ເພິ່ນກໍເປັນ. ອໍ ຢູ່ຍ່າເພິ່ນບອກເພິ່ນສອນນະ ເພິ່ນກໍໄດ້ຢູ່. ຕົນນ້ອງຕຸກຜູ້ນ້ອຍ ແລ້ວບໍ່ມີອາຫານບຳລຸງ ພີ່ນ້ອງເອີຍ. ໂດຍ. ເປັນໃດທາງບ່າວຈິດເພິ່ນບໍ່ໄດ້ມີຂ່າວດີພານ້ອງໄປກວດໄປຫຍັງບໍ່? ຍັງ. ໂອ້ ເພິ່ນກໍຍັງວ່າ ເພາະວ່າເພິ່ນກໍຍັງແບບງົບເພິ່ນຄືກັນ ເພິ່ນກໍຍັງບໍ່ມີງົບອີ່ຫຍັງ. ຍັງບໍ່ມີງົບ. ໂອ້ ໃຈກໍຢາກໃຫ້ຜູ້ຫຼັກຜູ້ໃຫຍ່ຜູ້ເພິ່ນພໍມີແລ້ວ ພີ່ນ້ອງເອີຍ ຢາກໃຫ້ພານ້ອງເພິ່ນນະໄປກວດເບິ່ງກ່ອນວ່າໄດ້ຈັກເດືອນຈັກເດືອນແລ້ວ ມັນຈັ່ງຊິມີຕາຄອງ ພີ່ນ້ອງເອີຍ. ໂດຍ. ແຕ່ວ່າອັນນີ້ເຮົາມາເດົາເອົາເນາະ. ໂດຍ. ວ່າ 4 ເດືອນ 5 ເດືອນ ບາງທີກວ່າກໍມີເດ້. ໂດຍ. ແຕ່ຜູ້ລາງຄົນເພິ່ນກໍວ່າອີກເດືອນ 2 ເດືອນກໍໜ້າຊິໄດ້ ກໍໄດ້ຊິນະ ແຕ່ຜູ້ລາງຄົນເຫັນເພິ່ນກໍວ່າຍັງທ້ອງຍັງອ່ອນແບບນີ້ ເພິ່ນກໍແບບຍັງບໍ່ຊັດເຈນນະ. ຢ່າງທ້ອງຜູ້ສາວເຮົາກໍເບິ່ງບໍ່ອອກເນາະ. ໂດຍ. ວ່າເດືອນໃດຊິຄອດ. ໂດຍ. ມາແລ້ວກໍຖ້າເຈົ້າອາບນ້ຳຢູ່ໃສ ຄ່ຳມາຕື່ນ? ຢູ່ສ້າງ ແລ້ວຕັກມາອາບໃນສ້າງ. ສ້າງອັນຮົ່ມບົງນີ້? ໂດຍ. ອໍ ມັນບໍ່ມີນ້ຳອາບ. ນັ້ນແຫຼະນ້ຳອາບ. ເພາະວ່າຖ້າຍາມຝົນກໍຕົງໄວ້ອາບ ຊິກໍຍັງຊິໄດ້ດົນຢູ່. ເຮີ້ຍ ສະບາຍແລ້ວ ນ້ຳອັນນັ້ນ ຍາມແລ້ງມັນຈັ່ງບົກເນາະ. ໂດຍ. ຍາມແລ້ງໄດ້ໃຊ້ຢູ່ໃສ? ກໍລົງໄປຢືມລົດເຖົ້າແມ່ ແລ້ວແກ່ຂຶ້ນມາ. ເອົາແກ່ນຳເຖົ້າພໍ່ເຖົ້າແມ່ເພິ່ນ. ໂດຍ. ໂດຍ. ຢືມລົດເພິ່ນຂຶ້ນມາ ແລ້ວກໍເຕີມນ້ຳມັນໃຫ້ເພິ່ນ. ແນ່ ລຳບາກຢູ່ຊະ ເລື່ອງນ້ຳເລື່ອງໃນກໍເນາະ. ໂດຍ. ເພາະວ່າແຕ່ກ່ອນເພິ່ນກໍມີໄດມີຫຍັງແລ້ວ ເພິ່ນຜ່າລົງມານະ. ຕຽງນີ້ກໍບໍ່ແໜ້ນເດ້. ຈັກເຮັດຫຍັງອັນນີ້ນະ ເຮັດເພື່ອວາງຫັ້ນວາງນີ້ຊິບໍ່ນີ້ນະ? ໂດຍ. ເພາະວ່າເຮັດໄວ້ແບບກິນເຂົ້າກິນນ້ຳທຳມະດາ. ເອີ ຢືນກິນແລ້ວເນາະ. ໂດຍ. ເພາະວ່າຍັງຊິໄປຕັດໄມ້ ກ ຄ່ຳໆ ຕັດໄມ້ມາລັອກໄວ້ມັນ ແລ້ວຄ້ຳສີ່ແຈນະ. ໂດຍ. ໂດຍ. ຄ້ຳຊິແໜ້ນຢູ່ລະຕອກໃຊ້ເນາະ. ໂດຍ. ໂດຍ. ເພາະວ່ານ້ອງເຮັດມາມັນກໍຄ່ຳແລ້ວ ຈົນ 6 ໂມງແລ້ວ. ໂອ້ ນ້ອງມາແຕ່ວຽກ ນ້ອງຍັງເຮັດເຕົາເຮັດຫຍັງແລ້ວ ນ້ອງຍັງໄດ້ຂຶ້ນມາ. ເກືອບເສຍ. ແລ້ວມັນວ່າຊິໄປອີກ ພັດພໍດີວ່າທີມງານຢູທູບເພິ່ນກໍມາຫຼິ້ນນຳເນາະ. ໂດຍ. ຕອນຊິຄ່ຳໆ ນັ້ນແຫຼະ ມັນຈັ່ງເຊົາແດດ ມັນຈັ່ງໄປ. ມີແຕ່ວ່າພໍດີຄຸຍກັນຈັກໜ້ອຍແຫຼະ ປາທູເປື່ອຍແລ້ວ ໃຫ້ນ້ອງເພິ່ນໄປແລ່ປາທູ. ໂດຍ. ຂ້ອຍຊິເຂົ້າມາຖ່າຍເບິ່ງແລ່ປາທູ ຊິເຮັດເປັນຢູ່ບໍ່ນະ. ໂອ້ຍ ຮ້ອນແດດເນາະ. ໂດຍ. ແຕ່ລະປີເຈົ້າກໍບໍ່ໄດ້ອັນນັ້ນບໍ່ນ້ອງລາຍ ນ້ອງອັນໄຊ? ໂດຍ. ບໍ່ໄດ້ໄປກ່ຽວເຂົ້າບໍ່ ວ່າແລ້ວກໍໄດ້. ເພາະວ່າແບບປີກາຍນີ້ມີແຕ່ທາງນ້ອງເພິ່ນໄປນຳບ່າວຕ້ານະ. ບ່າວຕ້າ. ໂດຍ. ໂອ້ ບ່າວຕ້າອັນຖ່າຍຢູທູບນີ້. ໂດຍ ເພາະວ່າເພິ່ນຊິເອົາເມືອນຳ ແຕ່ວ່າເພິ່ນວ່າກໍຍັງບໍ່ໄດ້ເຫັນເພິ່ນໂທມາບອກຫຍັງເລີຍນະ. ໂອ້ ໄດ້ຍິນແຕ່ບ່າວຈິດເພິ່ນວ່າເພິ່ນກ່ຽວແຕ່ເຂົ້າໄຮ່ເຂົ້າຫຍັງເພິ່ນຊື່ນະ ນາເພິ່ນບໍ່ທັນໄດ້ກ່ຽວເພິ່ນ. ທີແລກກໍວ່າບ່າວຕ້າວ່າຊິໃຫ້ເມືອກ່ຽວນຳເພິ່ນ ແຕ່ວ່າເພິ່ນຍັງບໍ່ທັນໂທມາບອກຫຍັງ ກໍເລີຍບໍ່ທັນເມືອ. ໂອ້ ເມືອບໍ່ໄດ້ແລ້ວ ນ້ອງ ໂດຍ ຕຸກເປັນແບບນີ້ ບໍ່ເມືອ. ໂດຍ. ຕົນນ້ອງເພິ່ນນ້ອຍເທົ່າໃດແຮ່ງຊິໄປທຳງານໜັກ. ໂດຍ. ແລງຊິຈູດໃຫ້ເນາະ. ໂອ້ ມັນໄໝ້ປ່າອ້ອຍເພິ່ນເດ້. ຢ້ານນັ້ນແຫຼະ ທີ່ວ່ານ້ອງວ່າ ບໍ່ ຫຼາຍຄົນເພິ່ນກໍບອກໃຫ້ຈູດ ນ້ອງວ່າຍັງບໍ່ກ້າ ຢ້ານມັນລາມໄປ ໂອ້ຍ ເຂົ້າປ່າອ້ອຍເພິ່ນນະ. ໂອ້ ຈູດ ເປັນໂທດໄດ໋ເນາະ. ເພາະວ່າຄັນຊິຈູດນີ້ມີແຕ່ ຄັນຮຸບອອກໄປພຸ້ນຈູດນະໄດ້. ໂດຍ ເກາະໄປໄກແລ້ວກໍຈູດໄດ້. ແມ່ນ ມັນໄປຈູດຢູ່ນີ້ນະ ໂອ້ຍ ລາມໄປເຂົ້າປ່າໃຫຍ່ເພິ່ນນີ້ແຮ່ງເຕັກນີ້. ພວກປ້າໃນບ້ານມາຫຼິ້ນນຳເພິ່ນກໍວ່າຢາກໃຫ້ຈູດ ເພິ່ນວ່າມັນຈັ່ງແປນ ຈູດ ນ້ອງບໍ່ຢາກກ້າຈູດ ຢ້ານມັນເຂົ້າປ່າອ້ອຍເພິ່ນ. ອໍ. ເພາະວ່າປີກາຍນີ້ມັນກໍມີແລ້ວນະ ແບບຄົນເພິ່ນຖາງໄຮ່ເພິ່ນຈູດ. ຈູດແລ້ວຄິດວ່າໄຟດັບແລ້ວເພິ່ນເມືອແລ້ວ ຕອນແລງມາແລ້ວມັນລົມຍາມໜາວນີ້ ບໍ່ ແຖວເຂດບໍລິສັດນະເບິດໄປຕັ້ງຫຼາຍຮ້ອຍໄຮ່. ມັນກໍ່ຕິດອີກເນາະ. ໂດຍ 500 ກວ່າໄຮ່ເພິ່ນເບິດປີກາຍນີ້. ແຕ່ເພິ່ນກໍວ່າບໍ່ຮູ້ວ່າໃຜຈູດໃຜຫຍັງເລີຍນະ ເພິ່ນກໍເລີຍບໍ່ໄດ້ເອົາເລື່ອງກັນ. ເພາະວ່າມື້ນັ້ນນ້ອງກໍພໍດີແບບໄປຕັດອ້ອຍທີ່ແປງນັ້ນແຫຼະ ພໍດີນ້ອງຂີ່ລົດອອກຈາກແປງ ເພິ່ນກໍ ໄຟກໍໄລ່ຫຼັງເລີຍ. ນີ້ຖ້າສອງຄົນຊິກິນເບິດບໍ່ມື້ດຽວບາດນີ້ ປາທູເຕັມຊາມລະ. ໄດ້ຫຼາຍມື້. ເຮັດແຫ້ງໄວ້ເນາະ. ໂດຍ. ມີບໍ່ນ້ຳມັນທອດກໍໄດ້? ມີ ນ້ຳມັນທອດເພິ່ນ ບ່າວຈິດເພິ່ນເອົາມາໃຫ້ມື້ຊື້. ລຳບາກເນາະນ້ອງໄລເນາະ. ໂດຍ. ຕອນທີ່ເອົາລູກນີ້ເປັນແນວໃດ ອັນຕັ້ງໃຈເອົາບໍ່ ຫຼືວ່າມັນບັງເອີນມີ? ເພາະວ່າທີແລກເພິ່ນກໍຄຸມຢູ່ນະ ຄຸມແລ້ວແຫຼະໄປນອນຢູ່ປ່າ ມັນລົດເບິດ ເບິດແລ້ວບໍ່ໄດ້ໄປຊື້. ສາເຫດນະເນາະ. ໂດຍ ບໍ່ມີຮ້ານຄ້າໃນແຖວນັ້ນ ກໍມັນໄກ ໄປນອນຕັດອ້ອຍລົດ ເພິ່ນກໍເລີຍວ່າປະເລີຍ ເພິ່ນກໍບໍ່ໄດ້ກິນ ເພິ່ນກໍເລີຍທ້ອງ. ສາເຫດນະບໍ່ໄດ້ຕັ້ງໃຈປານໃດເນາະ. ໂດຍ ເພາະວ່າພາກັນເວົ້າກັນຢູ່ວ່າ ຢ້ານຍັງບໍ່ທັນພ້ອມ ວ່າບໍ່ທັນມີປານໃດຫັ້ນນະ. ເພາະວ່າຍັງບໍ່ທັນພ້ອມ ກັບອີກຢ່າງກໍເພິ່ນເກີດມາກໍຢ້ານເພິ່ນລຳບາກແຫຼະ ຖ້າວ່າເພິ່ນຍັງບໍ່ມີຫຍັງພ້ອມໃຫ້ເພິ່ນຫັ້ນນະ. ນ້ຳເບິດບໍ່ນ້ອງຕຸກ? ຄັນເບິດລະໃຫ້ນ້ອງໄຊໄປຫິ້ວເອົາໄດ໋. ເອົາຄຽງບາດ. ເພາະວ່າແຕ່ກ່ອນກໍເຄີຍເວົ້າຫຍອກເພິ່ນຊື່ດອກວ່າຢາກໄດ້ລູກໄດ້ຫຍັງຢູ່ ເພິ່ນກໍບໍ່ໄດ້ສົນໃຈຫຍັງດອກ. ແລ້ວກໍມີ ແລ້ວລະມີອີ່ຫຼີ. ໂດຍ ສົມພອນປາກລະເດ້ເນາະ. ໂດຍ ກໍເວົ້າຫຍອກເພິ່ນ ນ້ອງຝັນເຫັນແມ່ຂອງເພິ່ນນີ້ນະວ່າ ເພິ່ນບອກວ່າຊິມາຢູ່ນຳຫັ້ນນະ ເພິ່ນວ່າຊິມາເກີດນຳ ນ້ອງກໍເລີຍເລົ່າສູ່ເພິ່ນຟັງວ່າແມ່ເພິ່ນນະມາເກີດນຳ. ນ້ອງກໍພາກັນເວົ້າຫຍອກກັນແລ້ວ ບໍ່ຮອດທິດຊ່ຳນັ້ນແລ້ວ ນ້ອງໄປກວດເບິ່ງ ນ້ອງກໍຮູ້ວ່າເພິ່ນທ້ອງ ນ້ອງໄປແຕັດເບິ່ງ. ໂດຍ ໃຫ້ຄົນໃນບ້ານແຫຼະແຕັດໃຫ້ ຕອນນ້ອງແຕັດທີແລກມັນກໍບໍ່ຂຶ້ນ ຂຶ້ນຂີດດຽວ ແລ້ວຂຶ້ນສອງ ມັນໃຫ້ຜູ້ໃຫຍ່ເພິ່ນກວດໃຫ້ຈຸບເຈືອເດ້. ຜູ້ເຖົ້າເພິ່ນເຄີຍກວດເຄີຍຫຍັງມາກ່ອນ. ໄປຊື້ໃນຄລີນິກມາກວດ. ໂອ້ ຂຽງນ້ອງຕຸກບໍ່ອັນນັ້ນຫະ? ໄປເບິ່ງເມຍເຈົ້າເຮັດຊິເປັນບໍ່ນ້ອງໄລ ນ້ອງໄຊຊັ້ນນະ. ເອົາເປັນຈະແມ່ນນ້ອງໄປຈັດການ. ຄັນບໍ່ເປັນລະເຈົ້າໄດ້ບອກວິທີການ. ຄົນນ້ອຍຊ່ຳນີ້ຂ້ອຍບໍ່ເຄີຍເຫັນ ກໍຊິວ່ານີ້ເຮັດເປັນ. ໂອ້ ຂຽງເພິ່ນກໍໄດ້. ຂຽງສູ້ຊີວິດ. ຫັ້ນ ມັນຍັງແຂງຢູ່. ປິ່ນຫົວຫາຕົວເອງແມ. ຍັງແຂງຢູ່. ໃຫ້ນ້ອງໄຊບອກດູ. ອ່ະ ບອກດູ. ປິ່ນຫົວຫາຕົວເອງປາທູ. ນ້ອງໄຊນີ້ກໍຍັງບໍ່ ຖະໜັດປານໃດນີ້. ໂດຍ. ຍາກໆຢູ່ຫັ້ນເນາະ. ໂດຍ. ເຫັນຫັ້ນບໍ່? ໂດຍ. ໂອເຄຄັບ ເປັນແລ້ວ. ເຫັນບໍ່? ນີ້ໆໆ ເບິ່ງ ອ້າຍຊິຈັບໃຫ້ເບິ່ງບາດໜຶ່ງມາ ຊິເຮັດໃຫ້ເບິ່ງ ຄັນຢາກງ່າຍນະ ບາດດຽວເທົ່ານັ້ນ. ເບິ່ງ ຂ້ອຍຊິເອົາໂຕໃໝ່ເຮັດໃຫ້ເບິ່ງ ໂຕເກົ່າລະຈື່ໄວ້ພ້ອມເດີບາດນີ້. ໂດຍ. ນີ້ໆໆ ເຈົ້າຕັດໃນນີ້ໂລດນີ້ ມັນແຂງເນາະ. ໂດຍ. ຕົວເພິ່ນກໍຍັງ ນີ້ ຖ້າເຈົ້າຕັດຊື່ນີ້ລະ ແຫກບາດນີ້. ນີ້ ແຫກມາ ນີ້ ນີ້ເດ້ ຈົນມາຮອດຫົວພີ້ ບັ້ນທ້າຍ ແລ້ວກໍຕີເອົາຂີ້ມັນອອກ ຫັ້ນເດ້. ອັນນີ້ມັນຍັງເປັນນ້ຳແຂງຢູ່ ມັນລະອັນນັ້ນເນາະ. ໂດຍ. ມັນແຂງ. ໂອ້ ກະບວຍກະອັນ ລົດເອົາຫຍັງມາຈອດເອົາອັນນີ້? ຢາງໝາກຕອຍ ນະພີ່ນ້ອງ. ກະບວຍເພິ່ນກໍເອົາຢາງໝາກຕອຍຈອດເອົາ. ຫິ້ວນ້ຳມາໃຫ້ເມຍແຫຼະ. ເຄື່ອງປຸງບໍ່? ໂດຍ. ເບິ່ງດູ ເຮັດເປັນບໍ່? ປານີ້ນີ້ແຫ້ງແລ້ວກໍແກງເປັນໄດ໋. ໂດຍ. ເນາະ. ໂດຍ ເພິ່ນກໍແກງໄດ້. ກໍມີຜັກຫວານຜັກຫຍັງ ເຮົາເກັບມາແຕ່ປ່າແຕ່ດົງຫັ້ນນະ ແກງໃສ່. ຕັ້ງໃຈສອງຜົວເມຍສ້າງອະນາຄົດໄປນຳກັນ. ແຕ່ລະຄົນເອົາຜົວເມຍໃໝ່ກໍນ້ອຍຄືກັນແຫຼະເນາະ. ຂ້ອຍກໍແຕ່ເອົາທຳອິດນີ້ 10 ປາຍປີຄືກັນນີ້ເດ້ 19 ປີ. ເອົາເມຍ 10 ປາຍປີເດ້ ອ້າຍກໍໄດ້. ບໍ່ ລູກຈັກຄົນລະສະບາຍ? ສອງ. ຜູ້ຊາຍເບິດບໍ່? ຜູ້ຊາຍຫາກໍໄດ້ 9 ປີ. ແມ່ຍິງເດ້ສະ? ແມ່ຍິງ 5 ປີ. 4 ປີ ເກືອບ ຕິດໆແລ້ວເນາະ. ບໍ່ຕິດເດ້ ຜູ້ຊາຍ 9 ປີແລ້ວເນາະ. ຖືວ່າຫ່າງກັນຫຼາຍຢູ່ ເພາະວ່າເພິ່ນ ຕັດຂ້າງນັ້ນລະວ່ານາງ. ເພິ່ນຜູ້ນັ້ນເພິ່ນຊິເປັນຜູ້ໃຫຍ່ແລ້ວ. ເລື່ອນກັນ 5 ປີ. ໂດຍ. ຮຽນຢູ່ບໍ່ ໝໍນະ? ຮຽນ ປ.3. ໂອ້ຍ ເນາະ ມີດບາດມືຄົນໄດ້ບາດ. ມີດກໍບໍ່ເຂົ້າ. ລອງຂີດໃສ່ປາກຄົກຫັ້ນ ໃຫ້ຜົວເຈົ້າຂີດນະ. ຂຽງເຈົ້າຫັ້ນແຫຼ້ວ ມັນສູ້ຊີວິດແຮງເນາະ. ເຮັດແຫ້ງເຈົ້າຊິຕາກໃສ່ໃສຊິ? ຕາກໄວ້ເທິງຫຼັງຄາພຸ້ນນະ. ໃສ່ພັດລົມນີ້ບໍ່? ບໍ່ ຢູ່ເທິງສັງກະສີຫຼັງຄາ. ແປະໃສ່ສັງກະສີເລີຍ? ໂດຍ. ເຈົ້າບໍ່ເອົາຂີ້ມັນອອກ ມັນເນົ່າໄດ໋. ແລ້ວຊິເອົາອອກ. ສົມຢາກຢູ່ບໍ່ເນາະ? ສົມຢາກວານນີ້ອ້າຍກໍຊື້ມາເລີຍ. ເພິ່ນໄປຊື້ຢູ່ເຊໂນບໍ່ ຄືຊື້? ໝົດແລ້ວ ໃນແກ້ງແຮດທາງມານີ້ແຫຼະ. ຂ້ອຍ ບໍ່ແພງດອກ. ບໍ່ແພງ ໂລ 40 ພັນ. ປາທູມັນບໍ່ໄດ້ແພງຢູ່ບ້ານເຮົາ. ບໍ່ຢູ່ບໍ່ເພິ່ນນັ້ນມື້ນີ້? ເພິ່ນຢູ່ ເພິ່ນກໍຢູ່ໃນ. ໂອ້ ເພິ່ນຢາກໃຫ້ສຳພາດແລ້ວເພິ່ນເນາະ. ໂດຍ. ມັນອັນ ຢ້ານມັນວຸ່ນວາຍເນາະ. ໂດຍ ເພາະວ່າເພິ່ນກໍມັນຫຍຸ້ງຍາກ. ແມ່ນລະ ມັນແລ້ວໄປແລ້ວລະເດ້ ເລື່ອງຂອງເພິ່ນເນາະ. ໂດຍ. ຢ້ານມັນຮື້ຟື້ນຂຶ້ນມາ ມັນຊິຫຍຸ້ງຍາກວຸ່ນວາຍອີກ. ໂດຍ. ດີແລ້ວ ມີແຕ່ວ່າຜູ້ເກົ່າເພິ່ນລະກໍຍັງແບບນັ້ນຢູ່. ຮະ? ຜູ້ທາງເມຍເກົ່າເພິ່ນກໍຍັງຢາກສົນຢາກວົນຢູ່ນະ. ແບບເພິ່ນຮູ້ວ່າທາງນີ້ມີໃໝ່ ເພິ່ນກໍແບບພະຍາຍາມແຊັດມາຫາຜູ້ໃໝ່ ເປັນຫຍັງເພິ່ນ ນ້ອງກໍມີໄດ້ພະຍາຍາມບອກວ່າຄັນຢ່າກັນໄປແລ້ວກໍຢ່າເທົ່ານັ້ນແຫຼະ. ອໍ ມາສອບມາຫຍັງກັນນະ. ເພິ່ນຍັງຢາກແຊັດມາຫານ້ອງໄລອ້າຍເຈົ້າຢູ່. ໂດຍ. ໂອ້ ມັນກໍບໍ່ໄດ້ແລ້ວ ຍັນທາງນີ້ກໍຊິແຕກແຍກແລ້ວເນາະ. ໂດຍ ແຕ່ກ່ອນກໍເພິ່ນໂທມາ ອ້າຍເພິ່ນກໍບໍ່ໄດ້ຮັບ ເພິ່ນກໍມີແຕ່ວາງໄປຊະ. ເພິ່ນກໍມີແຕ່ປ່ຽນເຟສ ເພິ່ນກໍບໍ່ໄດ້ໃຊ້. ທັງທີ່ເລີກກັນໄປກັບຕົວເອງເນາະ. ໂດຍ. ເປັນຜູ້ຈະໄປແລ້ວພັດຊິມາ ມັນກໍບໍ່ໄດ້ແລ້ວແບບນັ້ນ. ມັນປາທູເກັດແຂງນາງ ມັນປາດຍາກ. ໄດ້ ຊື້ແຕ່ຕຳມາຈ້ະ. ຢາກຊ່ອຍເດ້ຊັ້ນນະ. ແລ້ວຄູ່ມື້ນີ້ເດ້ ເພິ່ນຢ່າແລ້ວບໍ່ ໂທມາ? ເພິ່ນກໍຢ່າແຫຼະ ເພາະວ່າທາງອ້າຍເພິ່ນບໍ່ສໍເດ້. ເພິ່ນໂທມາແລ້ວ ອ້າຍເພິ່ນກໍມີແຕ່ວາງ ເພິ່ນກໍປ່ຽນເຟສຕະຫຼອດ. ຖ້າແບບວ່າຈັກເພິ່ນຊິຄິດຫຍັງບໍ່ຈັກ ຖ້າວ່າເພິ່ນຮູ້ວ່າມີເຟສ ແບບເພິ່ນຮູ້ທາງເຟສອ້າຍ ເພິ່ນກໍໂທມາຕະຫຼອດ. ເພິ່ນກໍຄືວ່າອັນ ມີຜົວໃໝ່ແລ້ວ. ໂດຍ ເພິ່ນກໍມີໃໝ່ແລ້ວ. ແລ້ວຊິມາເຮັດໃຫ້ມັນຍາກກັນຫຍັງເນາະ ໜ້ອຍເຂົ້າໃຈຜິດກັນ ພໍດີຊິເປັນເລື່ອງວຸ່ນວາຍເນາະ. ຖ້າວ່ານ້ອງຈຳໄດ້ ແຕ່ເພິ່ນປະກັບຜູ້ນີ້ ຜູ້ທີສາມແລ້ວ ຜູ້ເພິ່ນເອົາ. ແຕ່ຂ້າປະກັບຜູ້ນີ້ເດ້. ໂດຍ ແຕ່ກ່ອນເພິ່ນກໍຢູ່ໃນໂຄກແລ້ງແຫຼະ ເພິ່ນກໍປ່ຽນແລ້ວກໍຜູ້ທີສາມ ຜູ້ເພິ່ນຢູ່ນຳກັນ. ໄປເລື້ອຍ ໆ. ໂດຍ ເພາະວ່າເພິ່ນກໍຍັງຕິດຕໍ່ກັບນ້ອງຢູ່ນະ. ລາງເທື່ອເພິ່ນກໍຕິດຕໍ່ມາຖາມເບິ່ງນ້ອງເລື່ອງຫຍັງ ເພິ່ນແບບ ລາງເທື່ອເພິ່ນກໍບໍ່ຄ່ອຍຕິດຕໍ່ມາດອກ ຖ້າວ່າເພິ່ນບໍ່ລີເນາະ.